ຊິນອນນະ ປັດຊັ້ນໆໆນະນອນ. ໂດຍ. ຕາກໄວ້ແບບນີ້. ເຕົາກີ້ດິບ ເດັກນ້ອຍລັກກິນຂະໜົມປ້ອມໝົດໂລຂະໜົມ. ເບິດເລີຍ. ຂະໜົມບໍ່ລາວຊື້ມາຫັ້ນບໍ່? ຊື້ມາມື້ວານນີ້ບໍ່? ຢູ່ນາແດ່ ໄປຊື້ ມື້ຊື່ນັ້ນເອົາເຂົ້າມາ ຢູ່ນາແດ່ ຢູ່ເຮືອນແດ່ເນາະ. ໂດຍ. ເບິດບາດດຽວເຂົາເຮັດ. ຢູ່ນາແດ່ ປັນກັນ ຖົງໜຶ່ງ ປານສອງຖົງ. ວ່າແລ້ວເດັກນ້ອຍເນາະ ເງິນເຂົາໄດ້ກິນເທື່ອໜຶ່ງ. ແມ່ນ ລູກຫຼາຍຊ້ຳ. ແມ່ນ ລູກຫຼາຍຄົນ. ໄຂ່ຫັ້ນກະ ຮະ? ຍັງໄຂ່ກັບຊີ້ນ. ອໍ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະ ກໍຕ່າງປະເທດ ພີ່ນ້ອງເນາະ. ມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ. ມື້ນີ້ກໍຢູ່ທີ່ບ້ານສາວພອນວິໄລ ເອື້ອຍຂອງນາງລອຍນັ້ນແຫຼະ ຄືເກົ່າພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈແດ່ເດີ ພໍ່ແມ່ພີ່ນ້ອງເນາະ. ບ່າວຈ້ອຍລົງຄລິບໄປກໍຄືບໍ່ຄ່ອຍມີຄົນເບິ່ງປານໃດພີ່ນ້ອງເນາະ ກະຄົນເບິ່ງກະນ້ອຍໆ ພີ່ນ້ອງເນາະ. ຝາກເປັນກຳລັງໃຈໃຫ້ແດ່ເດີ FC ທຸກທ່ານທຸກຄົນທີ່ເຂົ້າມາດູມາຊົມຊ່ອງບ່າວຈ້ອຍ Channel ເປັນກຳລັງໃຈໃຫ້ແດ່ເນາະ ເພາະວ່າລົງຄລິບໄປກະບໍ່ມີຄົນເບິ່ງພີ່ນ້ອງເອີຍ. ແມງຫຍັງເດ້ເຂົ້າຕານີ້ເນາະ. ໄປ ບໍ່ເວົ້າຫຼາຍ ຈະຫ່າງໄປພົບພໍ້ກັບສາວພອນວິໄລ ເພິ່ນກໍຢູ່ເຮືອນຢູ່ຊານຢູ່ມື້ນີ້ເນາະ. ເພິ່ນແນວໃດ ກ່ຽວເຂົ້າກ່ຽວນ້ຳເພິ່ນແລ້ວແລ້ວບໍ່ ຫຼືວ່າຍັງບໍ່ໄດ້ກ່ຽວພີ່ນ້ອງ? ໄປຕິດຕາມແລະຮັບຊົມນຳກັນພີ່ນ້ອງ. ສະບາຍດີເດີບ່າວວຽງ. ໂດຍ ປ້າ ສະບາຍດີ ສິງຂາວ. ສະບາຍດີ ສະບາຍດີ ເດີລະ ສະບາຍດີລຸງ ສະບາຍດີປ້າເຈົ້າ. ອັນນີ້ ນີ້ ມາ ເອົາ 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 ເຈົ້າ. ອັນນີ້ເປີດຕູ້ໃຫ້ລ້າງຂຶ້ນ ລ້າງຂຶ້ນບາດນີ້ເນາະ. ໄປເອີຍ ມ່ວນຄັກກະດີໝູ່ບ້ານ. ມັນຊິຕັດໄປຢູ່ບໍ່ເນາະ? ຫວັງວ່າໄມຊິຕັດສຽງເພງພີ່ນ້ອງເອີຍເນາະ ແຕ່ຈັ່ງດີລົງ ຄຳວ່າມັນອັນນັ້ນກໍມັນດັງ. ແລ້ວຮຽບຮ້ອຍ ບາດນີ້ເອົາລູກຢູ່ເຮືອນຄືເກົ່າ. ໂດຍ. ເບິ່ງຢູ່ເບິ່ງນອນ ຕັ້ງບໍ່ໄດ້ເກັບບໍ່? ບາດຊິນອນນະນອນເລີຍບໍ່? ກວາດ ແລ້ວກໍນອນເລີຍ. ບາດຊິນອນນະ ປັດຊັ້ນໆໆນະນອນ. ໂດຍ. ຕາກໄວ້ແບບນີ້. ເຕົາກີ້ດິບ ເດັກນ້ອຍລັກກິນຂະໜົມປ້ອມໝົດໂລຂະໜົມ. ເບິດເລີຍ. ຂະໜົມບໍ່ລາວຊື້ມາຫັ້ນບໍ່? ຊື້ມາມື້ວານນີ້ບໍ່? ຢູ່ນາແດ່ ໄປຊື້ ມື້ຊື່ນັ້ນເອົາເຂົ້າມາ ຢູ່ນາແດ່ ຢູ່ເຮືອນແດ່ເນາະ. ໂດຍ. ເບິດບາດດຽວເຂົາເຮັດ. ຢູ່ນາແດ່ ປັນກັນ ຖົງໜຶ່ງ ປານສອງຖົງ. ວ່າແລ້ວເດັກນ້ອຍເນາະ ເງິນເຂົາໄດ້ກິນເທື່ອໜຶ່ງ. ແມ່ນ ລູກຫຼາຍຊ້ຳ. ແມ່ນ ລູກຫຼາຍຄົນ. ໄຂ່ຫັ້ນກະ ຮະ? ຍັງໄຂ່ກັບຊີ້ນ. ອໍ. ຕອນຕົ້ມຢູ່ຜູ້ດຽວລະ ປ້າ ຕົ້ມກິນເລີຍໆ ຊອກໜ່ວຍ ຊອກໜ່ວຍ. ຕົ້ມກິນໄຂ່ນະ. ບັກຂາວ ບັກແປັກຮະ. ເອົາແປັກ. ຢ່າເຂົາແດ່ ເດັກນ້ອຍກະແນມເຂົາກິນໄດ້ດອກ. ຂ້ອຍກ່ຽວເຂົ້າເລີຍສາມມື້ ມື້ນີ້ເຮັດສວນຊິປູກຜັກ. ສາມມື້ນັ້ນໄດ້ຈັກຊອກ? ບໍ່ຈັກ. ໄດ້ຈັກຖ້ວຍເພິ່ນເອົາໃຫ້? ບໍ່ຈັກ. ແລ້ວແຕ່ເພິ່ນໃຫ້ ບາດບໍ່ມີພຸ້ນເນາະ ບາດບໍ່ມີຈັ່ງແລ່ນໄປໃສ່ເພິ່ນ. ບ່າວລາວເຂົ້າມາຫາບໍ່ວານ? ບໍ່. ລາວມາຮອດແຕ່ເຮືອນນາງແດງນີ້ເນາະ. ລາວບໍ່ໄດ້ເຂົ້າມາພີ້ເນາະ. ລາວບໍ່ໄດ້ເຂົ້າມາ. ກ່ອນນີ້ໄດ້ເນາະ ເຂົ້າຈ້າງເຂົາເຈົ້າ ພໍໄດ້ກິນ ບໍ່ໄດ້ອັນນັ້ນນຳເຂົາເຈົ້າ. ກໍກ່ຽວສາມມື້ ສາມມື້ແລ້ວ ມື້ນີ້ເຂົາຄົນຜູ້ດຽວລາວ. ຮະ ສາມມື້ ເຮົາບໍ່ໄດ້ໄປຂົນບໍ່? ເຈົ້າຂົນເອງເຂົາເນາະ. ເຈົ້າຂົນເອງເຂົາ ມີລົດໄຖ. ເຂົາມີທີ່ກ່ຽວເມື່ອວານ ກ່ຽວໃຫ້ຊື່ເນາະ. ບັດກິນເຂົ້າໄດ້ມາກິນຢູ່ເຮືອນເຮົາບໍ່ ໄປກ່ຽວຊ່ອຍເພິ່ນ? ກິນຢູ່ເຮືອນ. ບໍ່ໄດ້ກິນນຳເພິ່ນບໍ່? ກິນນຳເພິ່ນ ກິນແລ້ວຂ້ອຍຢາກລູກກໍກິນ. ອໍ ແລ້ວເຮົາຍາກລູກຍາກຫຍັງ ລູກເຮົາຢູ່ພີ້ແລ້ວມາກິນພີ້. ເວົ້າງ່າຍໆນີ້ ທາງນີ້ນະ ສົມມຸດວ່າ ບໍ່ວ່າເຮືອນໃຜບໍ່ ເພິ່ນຕັ້ງເອົາໄວ້ແບບຊີ້ບໍ່ ອັນຫິ້ງຜີຫິ້ງຜາ ຫິ້ງຜີນີ້ ຕັ້ງເອົາໄວ້ເສົາກາງບໍ່? ໂດຍ. ວ່າເຮືອນນ້ອງລອຍກໍເຫັນເອົາໄວ້ແບບນັ້ນຫັ້ນນະເນາະ. ແທ້ຈິງນະ ສົມມຸດຕາເກິ່ງນີ້ລາວຢາກມານີ້ ລາວຊິໄປພຸ້ນນີ້ໄປບໍ່ໄດ້ບໍ່? ບໍ່. ໄປບໍ່ໄດ້. ມາຢູ່ນີ້ໄດ້ເນາະ. ອໍ ຂ້າມໄປພຸ້ນ ຂ້າມບໍ່ໄດ້. ຂຶ້ນຢູ່ລຸ່ມມັນບໍ່ໄດ້ຂຶ້ນ ໄດ້ເຖິງໄປທາງນີ້ ໄປເປັນ ມັນໄດ້ຂຶ້ນ ອັນນີ້ຂຶ້ນທາງນັ້ນ ລວມເອີ ບໍ່ໄດ້. ອໍ ມີເຮັດ ບໍ່ມີໝໍ້ໃຫ້ລາວກິນໃຫ້ເດີ. ນັ້ນນະ ທີ່ວ່າ ເຈົ້າຢ່າຂຶ້ນໄປໄດ້ແທ້ບໍ່ ຈວດ? ບໍ່ດອກ ຄົນອື່ນມັນເຮັດ ເປັນນາງເຄີຍ. ຄົນອື່ນນະເຮັດບໍ່ໄດ້ ແບບວ່າຄົນໃນເຮືອນເພິ່ນ. ຄົນໃນເຮືອນຂ້ອຍ. ເຈົ້າໄປເອົາແລ້ວບໍ່ ນາຍພັກ ວ່າເຈົ້າຊິໄປເອົາ? ເປັນເຄີຍຫັ້ນຂຶ້ນມາໄດ້. ວ່າເຈົ້າໄປເອົາແລ້ວ ນາຍພັກວ່າເຈົ້າໄປເອົາ? ຍັງບໍ່ທັນໄປ ຍາກໃນນີ້ລະເຮັດສວນມາໄປ ໄປເຈັບໃຫ້ມັນຢ້ານໄກ່ເຂົ້າ. ນ້ອງເຈົ້າວ່າຈະກິນແມງຈີລໍຢູ່ເຫິງບໍ່ໄດ້ເລີຍ ກ່ອນຊິມານີ້ວ່າຈະກິນແມງຈີລໍ ລາວໄປຫາຂຸດບໍ່ໄດ້ລາວວ່າເນາະ. ໃຫ້ເອື້ອຍໄປຂຸດໃຫ້ລະວະ. ຊິໄປ ຊິໄປເອົາ. ມັນບໍ່ມີຜູ້ເອົາລູກລາວ ແມ່ນ ລາວເລີຍໄປຂຸດບໍ່ໄດ້. ແມ່ນ ໄອ້ເກິ່ງກໍຈັກໄປທາງໃດ. ເຈົ້າຂ້ອຍໄປຂຸດເຕັມຄອງໂລດຢູ່. ເທົ່າໃດກິນແນ່ນອນນີ້. ເຈົ້າຂຸດເລາະໄປບໍ່? ຂ້ອຍໄປຂຸດມື້ເຊົ້າ ຕໍ່ເຕັມຖ້ວຍນີ້ ມາແປ້ງຂຸດ ຫາກິນເຂົ້າ. ອໍ ໄຂ່ໄກ່ນີ້ ໄວໆນີ້ ຕົ້ມເຕັມຖ້ວຍ ເດັກນ້ອຍຂຸດ. ອໍ ເດັກນ້ອຍຂຸດກໍຍັງໄດ້ເນາະ. ຍັງໄດ້. ແຖວນີ້ມີ ມີ ມັນມີຂວາຍແຖວນີ້ ແຖວນັ້ນ. ບ້ານນ້ອງລອຍກໍຄືບໍ່ໄດ້ມີ ເນາະ. ເຂົາບໍ່ໄດ້ມີ ໄປຂຸດເອົາ ໃຫ້ບ່າວລາວຍັງມີ. ເຈົ້າໄປຂຸດນະ ໄປທາງບ້ານລາວນະ. ໄດ້ຂະໜາດ ທາງບ້ານນາງລອຍແຮ່ງອຸດໄປຈັກກິໂລນະ. ບໍ່ ຂ້ອຍໄປກັບນ້ອງບຸນເພັງເມື່ອວານນີ້ຄືບໍ່ໄດ້ນະ. ໄປເລາະໆແຖວນັ້ນ ເລາະແຖວນັ້ນບໍ່ໄດ້ ແຖວປ່າຫັ້ນ ແຖວປ່າພຸ້ນມັນມີ. ຊິໄປເອົາໃນອັນນັ້ນ ໂອ້ ໂອ້ ກໍບໍ່ໄດ້. ແລ້ວວ່າຍັງໃນຜັກຫອມກັບໃນໝາກແຕງບໍ່ລະບໍ່? ໃນໝາກຖົ່ວບໍ່? ເຈົ້າຊິໄປນອນພຸ້ນເລີຍບໍ່? ບໍ່ໄດ້ ຂ້ອຍຊິເມືອລູກເຂົາຢູ່ ໃຜຊິໄປນອນຢູ່ພຸ້ນ. ເຮີ້ຍ ຄົນເອົາເຂົ້າອີກບັດນີ້ເນາະ. ເຈົ້າຕ້ອງໃຫ້ລູກເຈົ້າຢູ່ຜູ້ໜຶ່ງ ຜູ້ໃດຜູ້ໜຶ່ງ. ບໍ່ໄດ້ໄປນອນດອກ ໄປພຸ້ນ. ບໍ່ ຄຳວ່າໄປກະຕອນເວັນກະໃຫ້ເດັກນ້ອຍສອງຄົນນະຢູ່ ເຈົ້າໄປສອງຄົນນີ້ ໄປຜູ້ນີ້. ບໍ່ໄປ ໂຕໄປຜູ້ດຽວຄ່ອຍລູກ. ໃຫ້ລາວຢູ່ດ້ວຍ ໃຫ້ເຂົາເຝົ້າເຮືອນ ຕອນແລງກໍມາເນາະ. ແມ່ນ. ເມື່ອກ່ອນກ້ອງໄມ້ຜັກກາດຫວ່ານແລ້ວເດ້. ເມື່ອວານ ຫວ່ານນັ້ນແຫຼະ ມັນຫຼາຍກະໄປແລກເຂົາ ຄັນວ່າມັນອອກຫຼາຍ ແລກຫັ້ນແລກນີ້ກໍໄດ້ແລ້ວ. ໄກເດ້ເນາະ. ໄກກວ່າເຮົາບໍ່ມີຫຍັງເດ້ເນາະ. ແມ່ນ ໄກກວ່າປາກເປົ່າ. ແມ່ນບໍ່? ເຈົ້າມາແຕ່ໃສເມື່ອກີ້ນີ້? ມາແຕ່ເຮືອນ ຂ້ອຍໄປຫຼິ້ນໄປອັນນັ້ນ ນາຍເຖົ້າອັນນັ້ນ. ຄົນແລ້ວຫຼາຍແລ້ວບໍ່ ກ່ຽວເຂົ້າທາງ? ແລ້ວຈັກກ່ຽວເຂົ້າຫວ່ານເອົາແດ່ໄດ໋. ບໍ່ ບໍ່ມີຜູ້ຫຍັງມາແຖວນີ້ ເຂົາຊິໄລ່ເດີ. ໂອ້ ເຂົາຫວ່ານເຂົ້າ ເຂົາຫວ່ານນະ ເຂົາຈັກຕັດໂລດ. ໂອ້ ມັນໄດ້ໄວເນາະ. ຄົນຄໍແຮງ ເຂົາວ່າໄປຫວ່ານເຂົ້າ ເຂົາໄປ ເຂົາວ່າ ເຂົາວ່າໄປ ເຂົາຍັງໄປເດີ ໄວ. ມັນອັນນັ້ນເນາະ ມັນໜຶ່ງມາກະເຂົາເຈົ້າບໍ່ຄ່ອຍຈ້າງກັນທາງນີ້ເນາະ. ບໍ່ຈ້າງ ມີແຕ່ຫາກັນນະຫວ່ານກັນ. ໂດຍ ບອກໄປຊ່ອຍກັນ. ໂອ້ ບ້ານເຮົານີ້ ທຳນາຫວ່ານນີ້ບໍ່ຢາກມີແລ້ວເນາະ ບໍ່ຈ່ອຍເນາະ. ຍາກແລ້ວ. ສ່ວນຫຼາຍມີແຕ່ຈ້າງ ມີແຕ່ເງິນເດ້. ທາງນີ້ເຂົາບໍ່ໄດ້ຈ້າງ ເຂົາຫວ່ານເອົາເທື່ອຈັກຕັດເດີ. ໂອ້ ສະບາຍ ທາງນີ້ກ່ຽວເຂົ້າ ສະບາຍບໍ່? ສະບາຍກວ່າຍາມດຳບໍ່? ຍາມດຳກໍຫວ່ານບໍ່? ຍາມດຳບໍ່ ດຳເອົາ. ແຕ່ວ່າຍາມດຳກໍຫວ່ານ. ເຈົ້າໄປກ່ຽວເຂົາໄດ້ ໝົດເທົ່າໃດກໍໄດ້ ກ່ຽວສາມມື້ເດີ. ໃຫ້ລູກເຈົ້າຜູ້ນັ້ນໄປກ່ຽວ ນັ້ນກໍກ່ຽວເຂົ້າເອງ. ມາແລ້ວຄົນເກິ່ງນະ ມາແລ້ວ ເຂົາວ່າຜູ້ຢູ່ເຊໄປເຫັນ ໄປເຫັນຢູ່ໃສ? ຢູ່ເຊ ຢູ່ເຊ ເຊບ້ານອັນນັ້ນ ບ້ານໝອກສະ ເຂົາເວົ້າ ເດັກນ້ອຍໄລ່ຊ່ອຍ ໄລ່ຊ່ອຍລຸງ ລຸງບອກຫັ້ນ ໄລ່ຈັບເອົາອີກ. ໂອ້ ມັນບໍ່ຢາກມານຳບໍ່? ບໍ່ ມັນບໍ່ ເອົາແລ້ວບາດນີ້ ຊ່າງວ່າແທ້ເນາະ. ມັນຊິໂຕນນ້ຳ ເຂົາວ່າ ມັນຢາກໂຕນນ້ຳ ນ້ຳທະເລຫັ້ນ. ນ້ຳທະເລ ນ້ຳເຊບໍ່? ນ້ຳເຊກໍວ່ານ້ຳເຊ ນ້ຳທະເລເນາະ. ຂ້ອຍງົງເດ້ ຢູ່ລາວບໍ່ມີທະເລກະ. ພວກນ້ຳເຊຫຼາຍເດີ. ເອີ ມັນຢາກໂດດເລີຍ. ແລ້ວເຮັດແນວໃດ ຜູກໄວ້ບໍ່ຄູ່ມື້ນີ້? ເຂົາຜູກໄວ້ແລ້ວກ່ຽວເຂົ້າ. ອໍ ກ່ຽວເຂົ້າແລ້ວຜູກໄວ້. ເອົາຫຍັງຜູກນະ? ເອົານ້ຳເຊືອກ. ເອົາເຊືອກ. ເອີ ບໍ່ແກ່ບໍ່ຊັ້ນ? ບໍ່ດອກ. ເອີ ໜ້າລະ ຈັກຊິເຮັດແນວໃດເນາະ. ຈັກຊິເຮັດແນວໃດ. ຄືວ່າຍາກໃດກັບນ້ອງຫຼາຍ. ເຜີໜ້ອຍໜຶ່ງບໍ່ໄດ້ນະ. ເຜີໜ້ອຍໜຶ່ງບໍ່ໄດ້. ຍາມແລ້ງນີ້ ສົມມຸດວ່າແລ້ວເຂົ້ານີ້ ເອົາມາຜູກໄວ້ເຮືອນບໍ່? ໂອ້ ເອີ ເຂົາກ່ຽວເຂົ້າແລ້ວນີ້ ເຂົາເອົາມາຜູກໄວ້ເຮືອນພີ້ແຫຼະເນາະ. ໂດຍ ຢູ່ນານີ້ມັນຊິຮັກສາຍາກ ລາງເທື່ອຢາກໄປຫັ້ນໄປນີ້ເນາະ. ຢູ່ບ້ານຍັງວ່າມີຄົນເຫັນເດ້ ຄັນມັນຊິໄປທາງໃດ. ຄົນມາຫາເຈົ້າ ເຂົາກໍວ່າຢ້ານມັນຕີອີກເດີ ຄົນແຖວບ້ານຂ້ອຍໄປ. ບໍ່ ຮອດບ້ານ ບ້ານນອນ ບ້ານຫົກສາມ ມັນໄປເດີ ຄົນນັ້ນ. ໄປເລີຍຕິ. ໂດຍ ເອີ ມາບ້ານບັດນີ້ສາວພອນວິໄລ ບ່ວງ ເຈົ້າຕ້ອງຮັກສາດີໆເດ້ ຈັກໜ້ອຍຮັກສານ້ອງໝູ່ກຸ້ມ ອ້າຍຮ້າຍເອົາອີກແລ້ວ ຕື່ມອີກແລ້ວ. ຮັກສາກັບລູກເຈົ້າຫັ້ນແຫຼ້ວ. ຜູກໄວ້. ອັນນີ້ມັນຢ່າໃຫ້ລາວໃກ້ຟ້າໃກ້ຫຍັງ ຢ້ານລາວຟັນເດັກນ້ອຍ. ບໍ່ຟັນບໍ່? ຟັນເດີ ເລັກນ້ອຍເດ້. ໂອ້ ມັນຟັນໄດ້ ນັ້ນແຫຼະ ຈັ່ງວ່ານະ ຮັກສາໄດ້ຄົນແບບນັ້ນເນາະ. ເວົ້າບໍ່ໄດ້ເດ້ ມັນ ບາດມັນຂຶ້ນເນາະ. ແມ່ນຫັ້ນແຫຼ້ວ ແລ້ວແຕ່ອາລົມລາວເດ້. ເລັກນ້ອຍກໍມັນເຮັດໄດ້ ຄົນໂຕ. ອັນບໍ່ແນ່ນອນເດ້ເນາະ. ໂດຍ ກໍນ້ຳຈຳປາຄືເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ ເພື່ອຈະ ໂອ້ ເພື່ອຈະຫາ ເພື່ອຈະກຸ້ມຮອດປີ. ແມ່ນ ກໍຄືເຮົາຍັງວ່າ ຮອດຍາມອັນນີ້ເຂົາເຈົ້າກິນຫາແລ້ວເຂົ້າກໍແລ້ວ ແລ້ວແລ້ວກໍເບິດໂລດເດ້. ໝົດແລ້ວ ແລ້ວເຂົ້າກໍໝົດ ພໍດີໃນຮ້ານພໍດີນະ. ບໍ່ໄດ້ອັນນັ້ນ ມັນບໍ່ໄດ້ຄັນວ່າຊິມີຫຼວງມີຫຼາຍແບບວ່າຊິຕໍ່ທຶນໄດ້ຫັ້ນນະ. ແມ່ນ ໄດ້ໝຸ່ງ 20 ນີ້ຍັງໄຄຢູ່ເດ້ເນາະ ກິນໄປຮອດເດືອນ 3 ເດືອນ 4 ເນາະ. ແມ່ນ ອັນນີ້ເຂົ້າລະສອບໄດ້ ຄືນາງແດງກໍວ່າ ເຂົ້າສອງສອບ ເຂົ້າສອງສອບ ໄປນາງແດງກໍເຂົ້າເປືອກ. ກິນຮອດໃສ? ກິນຮອດໃສສອງສອບ? ເອີ ກິນຮອດໃສ? ຖ້າໄປຊີເປັນເຂົ້າສານໄດ້ບໍ່ເຄິ່ງ ເລີຍເຄິ່ງໜ້ອຍໜຶ່ງເນາະ. ແມ່ນ ຄິດວ່ານະ ສອບບໍ່ຮອດສອບ. ໄດ້ ຄ່ອຍໄດ້ເລີຍ ຂຸດເອົາເລີຍ ລູກຈອຍເລີຍ. ຂຸດບໍ່ຂອງນາງແດງກະ? ຂຸດເອົາຕິ ບໍ່ໄດ້ຫຼອກ ມັນບໍ່ໄດ້. ເອີ ເອົາລົດຫຍ້າລົດຫຍັງແນວເລີຍຊະ? ໂອ້ຍ ບໍ່ມີຄືກັນ ຫຍ້າລາວບໍ່ໄດ້. ຈະວ່າມີລົດໄປເບິ່ງດູ. ໂອ້ ຫຍ້າກໍບໍ່ມີລົດ. ບໍ່ມີລົດ. ແບບທຸກຂ້ອຍນີ້ແຫຼະມີລົດ. ໂອ້ ມ່ວນເລີຍ ໄດ້ກິນເຂົ້າເລີຍ. ໂອ້ຍ ບໍ່ມີເລີຍ. ຍາກເນາະ. ຍາກຂະໜາດ ຍາກອີ່ຫຼີ. ໂອ້ ເວົ້າບໍ່ຢາກເອີຍ. ເຮັດແນວໃດພີ່ນ້ອງເອີຍ? ຍາກນຳລົດນຳລາງເນາະ. ລົດໄຖກໍມີແຕ່ຂຸດໂພງມູນໂພງຕີນ. ໂອ້ຍ ເວົ້າວ່າເປັນຄົນເປັນລຳບາກ. ຢາກກິນນ້ຳໄປຈັກ? ນ້ຳໄປເອົາຢູ່ໃສນ້ຳມາກິນ? ນ້ຳສ້າງ. ສ້າງຢູ່ພຸ້ນບໍ່? ໂອ້ ໃກ້ຜີປະຊາພຸ້ນ. ບໍ່ແລ້ວ. ຄິດວ່າໃກ້ຜີປະຊາ. ທາງແມ່. ພໍແລ້ວ. ເອົ້າ ລູກລາວກໍພໍດີດື້ເນາະ. ບໍ່ດື້ໝໍນີ້ ສອງຄົນນະ. ບໍ່ດື້ ບັກຂາວຫັ້ນ. ແມ່ນ. ເຂົ້າໄປກິນມາໄວໆ ເດັກແກະກິນ. ຮະ? ໂອ້ ຂີ້ດື້ຂະໜາດ ບັກຂາວໄປ. ສອງເອື້ອຍນ້ອງຫັ້ນຕິ. ບັດໝໍອັນ ລັກຂຶ້ນເຮືອນຄົນຫັ້ນໄດ້ສາ ດື້ຢູ່ບໍ່ໝໍ? ບໍ່. ນັ່ງຂະໝອກຂະແມັກຢູ່ບໍ່? ເອີ ລາວຢາກເຂົ້າ ລາວເຂົ້າ. ຢ່າຮືຂຶ້ນເທື່ອນະ ປຽກບໍ່? ປຽກ. ເອົາແລ້ວ. ເນາະ ບັກຂາວ. ຍາມນີ້ຍັງວ່າຊ່ຳນີ້ເດ້ ຍາມນີ້ ບັດຈັກໜ້ອຍອີກເດືອນ 1 ເດືອນ 2 ເດືອນ 3 ໄປນີ້ ໂອ້ຍ 3 ເດືອນຊ້ອນຍາມໜາວ ບໍ່ແຮງ. ອ້າວ ກຳລັງຍ້ອງວ່າອັນນັ້ນ ບັດຊິແອບອີກແລ້ວບາດນີ້ ເອົາແລ້ວບາດນີ້. ກຳລັງຍ້ອງ ວ່າເຈົ້າຍ້ອງເດີ. ແມ່ນ ໂອ້ຍ ບໍ່ຍ້ອງດອກບາດນີ້. ກຳລັງຍ້ອງວ່າຮູ້ວ່າຊິແອບແມ່ອີກເດ້. ກຳລັງວ່າຊິທ້ວງຢູ່ ມາມື້ນັ້ນຄືວ່າອືດໆ ມາມື້ນີ້ບັດຊິເລີ່ມເປັນອີກແລ້ວບາດນີ້. ຢ່າໄວໆ ຢ່າໄວໆ ໄປ ໂພດ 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 ເອົາໄວໆ ຜູ້ໄປ ທີ່ໄວ້ໃນຖົງຫັ້ນເດີ ເກັບເອົາເດີ. ໄປເກັບເອົາໄປ ເກັບມາແບ່ງລຸງນີ້ໄປ. ໄປເກັບເອົາເດີ ຕ້ອງໄວໆເດີລູກ ເກັບໄວ້ ມາຊິໄປເກັບໃຫ້ຊິກະ. ເນາະ ຢູ່ໄປແບບນັ້ນ ທີ່ຢູ່ທີ່ນອນ ເຖິງລາວຊິມ້ຽນ ລູກລາວກໍສະອອກມາຄືເກົ່າ. ໂອ້ ໂອ້ ລາວເຮັດແລ້ວ ໂອ້ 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 ປັດແບບນັ້ນກໍນອນເລີຍຕິ? ໂດຍ. ໂອ້ ນອນເລີຍ ແລ້ວກໍມັນຂີ້ດິນເລັກນ້ອຍ. ໂອ້ຍ ກິນເຂົ້າຊັກຊາຍແຖວນີ້. ໂອ້ຍເນາະ ກິນເຂົ້າຮອດຈົນບໍ່ນອນພຸ້ນແລ້ວ. ຊັກຊາຍ. ດີແລ້ວມົດບໍ່ຂຶ້ນໄປຕຶກ ມົດຂຶ້ນໄປຕຶກກໍພໍແຮງຈຸເຈົ້າ. ພໍແຮງເລັກນ້ອຍ ຊັກຊາຍ ຊາຍອະ. ແມ່ຈ້າບໍ່? ຊິກິນດິບບໍ່ບາດ? ມັນຈະໃຫ້ຕົ້ມບໍ່ຈັກ? ແມ່ຕົ້ມ. ເອີຍ ພີ່ນ້ອງເອີຍເນາະ. ອ້າວ ຄັກເອີຍ ເສຍດາຍ. ບໍ່ຢາກໃຫ້ຊຸມລຸງຖ່າຍນະ. ກຳລັງຍ້ອງໝໍນີ້ ໂອ້ຍເນາະ. ກຳລັງຍ້ອງ ຍ້ອງ ເນາະ ບໍ່ຍ້ອງແລ້ວມາມື້ໜ້າ. ໃຫ້ໂອມາ. ອ້າວ ຊະ ເຮັດປະມານນີ້ໄດ້ຊະເດີ ພອນເດີ. ດຽວມື້ໜ້າມື້ໃນຈັ່ງຊິເຂົ້າມາຢ້ຽມໃໝ່. ແມ່ນ ລູກລາວ ສະບາຍດີ ສະບາຍດີ ສະບາຍດີ. ສະບາຍດີແລ້ວ. ກັບສຽງເພງນີ້ເນາະ ຄືວ່າ ເພງກໍດັງໆ. ເມືອປ້າກ່ອນນະ ຄົນມີແຕ່ແອບເນາະ. ເມືອປ້າກ່ອນເດີ. ບາຍບາຍນີ້ແມ່. ບາຍບາຍ ບາຍເປັນບໍ່? ບາຍບາຍ ບາຍເປັນບໍ່ນະ? ໄປຫານ້າສາວເຈົ້າໄປ. ເມືອໄປຫານ້າສາວເຈົ້າໄປ. ຮູ້ຈັກຢູ່ບໍ່ນ້າສາວນະ? ເຈົ້າໄປທາງພຸ້ນ ເອົາໃຫ້ຜັກໃຫ້ເດີກັບບັກຖົ່ວເດີ ລາງເທື່ອໄປບໍ່ໄດ້ໄປວ່າ ນາງພອນເວລາສັ່ງໄດ້ຜັກ ເຈົ້າເມືອ. ຄັນໄດ້ມາບໍ່ ເພາະວ່າຂ້ອຍຊິໄປພຸ້ນເດ້ ກ່ຽວເອົາພຸ້ນ ຂ້ອຍມາແຕ່ພຸ້ນເດ້. ເຈົ້າໄປມື້ໜ້າມື້ໃນ. ໂດຍ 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 ຄັນໄດ້ໄປເດີ ຄັນບໍ່ໄດ້ໄປກະຖືກລາວບໍ່ໃຫ້ເດ້ ລາວໃຫ້ເຈົ້າໄປເອົາເອງເດ້. ໃຫ້ສອງຖົງສາມຖົງ ບອກລາວເລີຍເດີ. ໂອເຄ ໂອເຄ ດຽວຊິບອກໃຫ້ດອກ. ມື້ແລກພີ່ນ້ອງເອີຍເນາະ ມາເຮືອນສາວພອນວິໄລກໍມີແຕ່ສຽງເພງພີ່ນ້ອງເອີຍ ບໍ່ຮູ້ວ່າຊິລົງຄລິບໄດ້ຫຼືບໍ່ ປ້າປ້າລຸງລຸງເອີຍເນາະ. ນີ້ແຫຼະ ທາງເຮືອນທາງຊານສາວພອນວິໄລ ບ່າວຈອຍກໍໄດ້ມາຖ່າຍອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງ. ນີ້ແຫຼະສວນຜັກເພິ່ນພີ່ນ້ອງ ເພິ່ນໜ້າຊິປູກຜັກເລີຍແຫຼະເນາະ. ໂອ້ ນີ້ເພິ່ນເລີ່ມເຮັດສວນເຮັດຫຍັງແລ້ວພີ່ນ້ອງເນາະ. ກໍດີໃຈພີ່ນ້ອງ ພໍໄດ້ວ່າປູກເຮັດພໍໄດ້ກິນພີ່ນ້ອງເນາະ ຫຼືວ່າຊິເປັນຫຍັງກໍແລ້ວແຕ່. ເອີ ພີ່ນ້ອງ ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ບໍ່ຮູ້ວ່າຊິລົງຄລິບໄດ້ຫຼືບໍ່ເນາະ. ທາງເຮືອນທາງຊານລາວກໍໄດ້ພີ່ນ້ອງ ລູກລາວກໍດື້ເນາະ. ສະຫວັດດີ ແລະ ສະບາຍດີ ສະບາຍດີ.